ພິ່ນກໍຊິອອກມຸມເກົ່າເພິ່ນຄືເກົ່າ ແຕ່ວ່າເພິ່ນນັ້ນແລ່ນມານີ້ ເພິ່ນແລ່ນປ່າກາເຟມານີ້ ແລ້ວກໍຊິອອກໄປທາງນັ້ນແຫຼະ ຄືຊິໄປເບື້ອງເທິງນັ້ນແຫຼະ ແຕ່ວ່າພໍ່ລາວ ເບິ່ງກົກບັກໝີ່ເພິ່ນຢູ່ ແຕ່ວ່າພໍ່ລາວແລ່ນລັດໄປທາງນັ້ນ ພີ່ນ້ອງ ລັດໄປເບື້ອງນັ້ນ ພໍດີແມ່ລາວເຫັນນັ່ງຈຸກງົກຢູ່ ແລ້ວກໍບອກໃຫ້ໄປເວົ້າເລື່ອງນີ້ ມັນຫຼາຍເທື່ອແລ້ວ ອີ່ພໍ່ກໍວ່ານຳລາວ ເພາະວ່າມັນຈະຫຼາຍເທື່ອອີ່ຫຼີພີ່ນ້ອງ ເພາະວ່າເທື່ອທີຫ້າແລ້ວນີ້ ເທື່ອທີຫ້າ ແຕ່ວ່າ ໂຄມລາວກໍປິດແດ່ອີກ ລາວນັ່ງລົງ ນີ້ຢູ່ໃນເຮືອນ ແລ້ວກໍບໍ່ເຫັນ ມື້ນັ້ນທີ່ບ່າວໂກຍາມມື້ນັ້ນເບິດມື້ ບໍ່ເຫັນເພິ່ນມາ ແຕ່ວ່າບ່າວໂກຮູ້ວ່າຄົນຂ້າງໆເຮືອນນີ້ແຫຼະ ແຕ່ວ່າເຮົາບໍ່ຮູ້ວ່າເຮືອນຫຼັງໃດ ໝ່ອງໃດຫັ້ນນະ ເພາະແມ່ລາວກໍ ທັງແມ່ທັງເອື້ອຍນັ້ນແຫຼະ ຮ້ອງໄຫ້ຍ້ອນກາເຟນີ້ຫຼາຍເທື່ອ ກໍຄືບ່າວໂກນີ້ແຫຼະພີ່ນ້ອງເອີຍ ໄປຖ່າຍຄລິບແຕ່ລະເທື່ອກໍຍັງບໍ່ມ່ວນແຫຼະ ບໍ່ມ່ວນໃນໃຈແຫຼະ ເພາະວ່າພໍ່ລາວໂທມາເບີໃດຫັ້ນກໍວ່າ ໂອ້ ຄັນລັກແລ້ວເດີກາເຟນີ້ ລັກກໍບໍ່ລັກບໍ່ໄດ້ພຸ້ນ ລັກລະຫວ່າງແຈນັ້ນ ເບິ່ງນຳພີ່ນ້ອງເນາະ ບາງທີກໍຊິໄດ້ລົງໄປທາງພຸ້ນແຫຼະ ບ້ານນ້ອງອຳພອນເນາະພີ່ນ້ອງເນາະ ບາງທີບ່າວໂກຊິລົງໄປຫາ ແລ້ວກໍຜູ້ໃດຢາກໃຫ້ເພິ່ນຮ້ອງເພງໄທ ຫຼືວ່າເພງລາວກໍຄອມເມັນມາໄດ້ເນາະພີ່ນ້ອງເນາະ ຄອມເມັນມາເລີຍໃນຄລິບນີ້ເລີຍກໍໄດ້ ເພິ່ນໄດ້ຟັງພີ່ນ້ອງ ແຕ່ວ່ານ້ອງບອງກໍຮ້ອງເພງໄດ້ຄືກັນເດີພີ່ນ້ອງເດີ ນ້ອງບອງເພິ່ນກໍຮ້ອງເພງໄດ້ຄືກັນ ເພາະວ່າໄດ້ເຫັນທາງນ້ອງອຳພອນເພິ່ນວ່າ ນ້ອງບອງກໍຢາກຮ້ອງເພງຄືກັນ ເພິ່ນວ່າພີ່ນ້ອງເອີຍ ດຽວເຮົາໄປເບິ່ງນຳກັນເນາະພີ່ນ້ອງ ວ່ານ້ອງບອງເພິ່ນຊິຮ້ອງເພງຫຍັງເນາະ ຖ້າວ່າ ພີ່ນ້ອງເອີຍນະ ບັດນີ້ເປີດພາບມາກະຕອນເຊົ້າພີ່ນ້ອງເອີຍເນາະ ບໍ່ໄດ້ຖືໄມມາຊ້ຳພີ່ນ້ອງ ໄມຢູ່ເຮືອນ ຢູ່ເຮືອນພໍ່ແມ່ພຸ້ນພີ່ນ້ອງ ນີ້ເປັນເຮືອນເອື້ອຍພີ່ນ້ອງເນາະ ຄືມື້ວານນີ້ໄດ້ມີໂຈນ ຫຼືວ່າຂີ້ລັກນັ້ນແຫຼະພີ່ນ້ອງເນາະ ຜູ້ດຽວນັ້ນແຫຼະ ມາລັກສີ່ຫ້າເທື່ອພີ່ນ້ອງເນາະ ເທື່ອທີຫ້ານີ້ ພໍ່ລາວຢູ່ເຮືອນພີ່ນ້ອງ ກັບແມ່ ແລ້ວກະນ້ອງຊາຍພີ່ນ້ອງເນາະ ແຕ່ວ່າເພິ່ນກະວ່າຊິມາຈອບລັກຄືເກົ່ານັ້ນແຫຼະພີ່ນ້ອງເນາະ ມາຈອບລັກ ແຕ່ວ່າໄດ້ມີເອື້ອຍຂ້າງໆເຮືອນນີ້ພີ່ນ້ອງເນາະ ລາວໄດ້ເຫັນເນາະ ໄດ້ເຫັນ ໄດ້ເຫັນແລ້ວພຸ້ນ ປີນຢູ່ພຸ້ນພີ່ນ້ອງ ພຸ້ນ ຢູ່ຫຼັກຄົວລາວພຸ້ນ ລາວປີນຢູ່ຫັ້ນລະມາແລ້ວໂຕນອຶບ ເພາະວ່າໄຟໜ້າບ້ານແມ່ນວ່າເພິ່ນຍັງບໍ່ທັນໄດ້ໄຕ້ພີ່ນ້ອງເນາະ ເພາະວ່າເອື້ອຍລາວນີ້ ລາວຍັງບໍ່ທັນໄຕ້ ປະມານ 6 ໂມງ 7 ໂມງນີ້ແຫຼະ ປະມານ 7 ໂມງແລງນີ້ແຫຼະພີ່ນ້ອງເນາະ ແຕ່ວ່າເພິ່ນກໍຍັງບໍ່ທັນໄດ້ໄຕ້ດອກໄຟໃນຕອນນັ້ນ ບັດນີ້ເພາະວ່າລາວຍັງຢູ່ເຮືອນຄົວນີ້ ຍັງຢູ່ເຮືອນຄົວນີ້ພີ່ນ້ອງເນາະ ເພິ່ນຢູ່ເຮືອນຄົວແລ້ວ ບັດນີ້ທາງເອື້ອຍເພິ່ນໄດ້ຍິນສຽງເນາະພີ່ນ້ອງເນາະ ເພາະວ່າເຮືອນຂ້າງກັນນີ້ພີ່ນ້ອງ ໂດດ ເພາະວ່າຫົວມັນສູງເດ້ ສູງ 2 ແມັດພຸ້ນເດ້ ເພິ່ນໂດດອຶບ ໂດດດັງອຶບຈັ່ງຊີ້ພີ່ນ້ອງເນາະ ບັດນີ້ເອື້ອຍລາວກໍ ແມ່ນຫຍັງຄືມັນດັງແຮງແທ້ ຄົນຕົກໄມ້ບໍ່ ບັດນີ້ລາວກໍບໍ່ສົນເນາະ ລາວບໍ່ສົນ ບັດນີ້ເຫິງເຕີບອີກ ໄດ້ຍິນສຽງຂວດກາເຟຈັ່ງຊີ້ພີ່ນ້ອງ ມາເບິ່ງໃກ້ໆນີ້ ແຕ່ສຽງໄມບໍ່ໄດ້ຖືກນີ້ ນີ້ ແຕ່ສຽງມັນເປັນຈັ່ງຊີ້ພີ່ນ້ອງນະ ບັດນີ້ເອື້ອຍລາວກໍແຊັດມາຫາທາງພໍ່ບ່າວໂກເນາະພີ່ນ້ອງເນາະ ລາວແຊັດມາຫາລາວວ່າ ໃຜຢູ່ອັນນັ້ນ ຄືໄດ້ເຫັນໃນຄລິບນັ້ນແຫຼະພີ່ນ້ອງ ບໍ່ຈື່ແນ່ ບໍ່ຈື່ວ່າລັດແລ້ວນັ້ນແຫຼະ ຕອບວ່າ ອັນນີ້ໃຜ ອັນນີ້ໂດດ ໃຜປີນຮົ້ວ ໄດ້ຍິນເຂົາປີນຮົ້ວ ແລ້ວກະເພິ່ນວ່າ ຄືແບບເຂົາຂວດກາເຟນີ້ ເຈົ້າບໍ່ຂວດກາເຟ ເພິ່ນວ່າ ຄືຈັ່ງນັ້ນ ພໍລົງ ພໍດີພໍລົງ ພໍລົງທາງນັ້ນບໍ່? ພໍດີເພິ່ນກໍ ເພິ່ນຢູ່ລະຫວ່າງນັ້ນແຫຼະພີ່ນ້ອງ ເພິ່ນໝູກບັງກົກກາເຟ ນີ້ນີ້ ຢູ່ແບບວ່າລະຫວ່າງນັ້ນ ລະຫວ່າງນັ້ນພໍດີ ອາດຈະແມ່ນເພິ່ນຈະແລ່ນມາທາງນີ້ແຫຼະພີ່ນ້ອງເນາະ. ພໍດີແມ່ລາວລັດມາເບິ່ງເຮືອນຄົວນີ້ ນີ້ເບິ່ງ ແມ່ລາວ ແມ່ບ່າວໂກນີ້ລົງມາຈາກນີ້ພີ່ນ້ອງເນາະ. ພໍດີແມ່ລາວເຫັນ ເພາະວ່າລາວແລ່ນມາເບິ່ງນີ້ເດ້ ແລ່ນມາເບິ່ງນີ້ ແມ່ລາວກໍວ່າ ພີ່ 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 ມາລັດເອົາເບິ່ງນີ້. ພໍດີພໍ່ລາວກໍ ພໍ່ລາວແລ່ນພຸ້ນເດ້ ອ້ອມໄປທາງຫົວແນວເຮົາຮູ້ແຫຼະພີ່ນ້ອງເນາະ ວ່າເພິ່ນນັ້ນຊິອອກຈຸດໃດ ເຮົາຈື່ໄດ້ເນາະ. ເພາະວ່າຫຼາຍເທື່ອເດ້ ເພິ່ນກໍຊິອອກມຸມເກົ່າເພິ່ນຄືເກົ່າ ແຕ່ວ່າເພິ່ນນັ້ນແລ່ນມານີ້ ເພິ່ນແລ່ນປ່າກາເຟມານີ້ ແລ້ວກໍຊິອອກໄປທາງນັ້ນແຫຼະ ຄືຊິໄປເບື້ອງເທິງນັ້ນແຫຼະ. ແຕ່ວ່າພໍ່ລາວ ເບິ່ງກົກບັກໝີ່ເພິ່ນຢູ່ ແຕ່ວ່າພໍ່ລາວແລ່ນລັດໄປທາງນັ້ນພີ່ນ້ອງ ລັດໄປເບື້ອງນັ້ນ. ພໍດີແມ່ລາວເຫັນນັ່ງຈຸກງົກຢູ່ ນັ່ງຈຸກງົກ. ບັດນີ້ຫັ້ນ ທາງພໍ່ລາວວ່າຈັ່ງໃດລະ ຕອນຍິນຢູ່ບໍ່? ລາວວ່າອັນນີ້ ເພິ່ນຫັ້ນວ່າຈະມາອັນຫຍັງ ຕອນທີໜຶ່ງຫັ້ນ ໂຕພວກໂຕລາວຂີ້ລັກຫັ້ນແຫຼະຈະມາ ລາວວ່າ ເຫັນບໍ່ໄກ່ຂ້ອຍອ້າຍ ບໍ່ມີ ເພາະວ່າລາວກໍບໍ່ຈັກຊິເວົ້າຈັ່ງໃດ ລາວມີແຕ່ຖາມວ່າ ເຫັນບໍ່ໄກ່ຂ້ອຍ ເຫັນບໍ່ໄກ່ ພໍ່ກໍເລີຍຖ່າຍຮູບ ແລ້ວກໍບອກໃຫ້ໄປເວົ້າເລື່ອງນີ້ຫຼາຍເທື່ອແລ້ວ ອີ່ພໍ່ກໍວ່ານຳລາວ. ເພາະວ່າມັນຈະຫຼາຍເທື່ອອີ່ຫຼີພີ່ນ້ອງ ເພາະວ່າເທື່ອທີຫ້າແລ້ວນີ້ ເທື່ອທີຫ້າ ແຕ່ວ່າ ໂຄມລາວກໍປິດແດ່ອີກ ລາວນັ່ງລົງ. ມານັ່ງ ມານັ່ງ ໂອ້ ລົດຢູ່ນອກ ດຽວໄປເອົາລົດກ່ອນໄປ. ໂຍລົດມານີ້ເດີ ໂຍເຂົ້າມາໃນໄປ. ພຸ້ນ ລາວຊິອອກເບື້ອງຕົ້ນກ້ວຍນັ້ນພີ່ນ້ອງ ນີ້ຕົ້ນກ້ວຍນີ້ ນີ້ ນີ້ ລາວຊິອອກໄປເບື້ອງນັ້ນ ແຕ່ພໍ່ບ່າວໂກນີ້ແລ່ນມານີ້ ແລ້ວກໍລັດມານີ້ ລັດມາເບື້ອງອັນນີ້ພີ້. ທຳອິດລາວຊິອອກໄປເບື້ອງນັ້ນ ແຕ່ວ່າພໍລາວລັດມານີ້ ລັດມານີ້ແລ້ວ ບັດນີ້ເຫັນທາງເພິ່ນກະມູບຢູ່ນີ້ ນີ້ ມູບລະຫວ່າງນີ້ ມູບລະຫວ່າງນີ້. ບັດນີ້ເຫັນທາງພໍ່ລາວກະຖາມ ມາອີ່ສັງ ດຶກໆດື່ນໆ ບາດແລ້ວເພິ່ນວ່າມາຫາໄກ່ເພິ່ນນະເນາະ ເຫັນບໍ່ໄກ່ຂ້ອຍ ໄກ່ອີ່ສັງ ເຈົ້າຊິມາຫາກາງຄ່ຳກາງຄືນ ອີກຢ່າງເຈົ້າກະບໍ່ໄດ້ໄຕ້ໂຄມ ໄຕ້ໂຄມຢູ່ບຶດໜຶ່ງ ແລ້ວກະມອດ ແລ້ວກະຖືກະສອບ ມີແຕ່ວ່າລັດກະສອບນີ້ ນີ້ ນີ້ ກະສອບນີ້ ຫຼັກຖານ ແລ້ວກະເວົ້າກັນ ກະດົນເຕີບພີ່ນ້ອງເອີຍ ມື້ວານນີ້ ເວົ້າກັນກະເພື່ອຊິຕົບແຕກ ບ່າວໂກກະ ຜູ້ຢູ່ອັນນັ້ນພຸ້ນເດ້ພີ່ນ້ອງເອີຍ ຢູ່ບ້ານບ່າວມິກພຸ້ນ ຢູ່ບ້ານນ້ອງນ້ອຍນັ້ນນະ ກຳລັງຖ່າຍຄລິບ ໄປຊື້ສັງກະສີກັບ ໄປຊື້ໄມ້ສະຫຼາ ແລ້ວກະຈ່າຍເງິນໃຫ້ຊ່າງເພິ່ນ ກຳລັງນັ່ງກັບບ່າວມິກນະ ແລ້ວ ແບບວ່າຮຽບຮ້ອຍເບິດ ເງິນກະໃຫ້ແລ້ວ ແລ້ວກະໄມ້ສະຫຼາໜ້າຈະແມ່ນມື້ນີ້ແຫຼະ ເຂົາເຈົ້າມາສົ່ງນະ ຈະໂທຫາບ່າວມິກກ່ອນ ເພາະວ່າໃຫ້ບ່າວມິກເພິ່ນຮັບຜິດຊອບຢູ່ຫັ້ນ ພີ່ນ້ອງເນາະ. ທຳອິດກະບ່າວໂກຄິດວ່າຊິ ຖ້າລົງທັນກະຊິໄປເບິ່ງຕອນທີ່ເຂົາເອົາໄມ້ສະຫຼາລົງນັ້ນນະ. ບໍ່ໄດ້ເຫັນ ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ແລ້ວກະພໍດີຮອດນີ້ນະ ນ້ອງຊາຍນີ້ແຫຼະໂທຫາວ່າ ຈັບໄດ້ເດີຄົນຂີ້ລັກກາເຟ. ພໍ່ຈັບໄດ້ແລ້ວວ່າຊັ້ນ. ຕົວເອງກະຕື່ນຍົວເລີຍພີ່ນ້ອງເນາະ ໂທບໍ່ໄດ້ ຕື່ນຍົວເລີຍ ຕື່ນຍົວບາດນີ້ ປໍ ພຸ້ນ ແຕ່ບ້ານນ້ອງນ້ອຍພຸ້ນ ຂີ່ລົດມາ ໂອ້ ພົບຄວາມໜາວຄວາມເຢັນພີ່ນ້ອງເອີຍເນາະ. ແຕ່ວ່າໃສ່ເສື້ອກະແຂນໜາວນີ້ແຫຼະ ກັນໜາວນີ້ແຫຼະພີ່ນ້ອງເນາະ. ແລ້ວກະບິດມາເລີຍ ແຕ່ບ້ານນ້ອງນ້ອຍນັ້ນນະ ມາຮອດບ້ານບ່າວໂກນີ້ກະພໍດີປະມານ 7 ໂມງກວ່າພີ່ນ້ອງເອີຍ 7 ໂມງກວ່າ 7 ໂມງເຄິ່ງປະມານນັ້ນ 7 ໂມງ 40 50 ປະມານນັ້ນແຫຼະພີ່ນ້ອງເນາະ. ແຕ່ວ່າ 8 ໂມງຍັງແຫຼະ ເລັ່ງມາແຕ່ພຸ້ນ ກະແວ່ເຮືອນກ່ອນເລີຍແຫຼະພີ່ນ້ອງເນາະ ເພາະວ່າຢູ່ເຮືອນບ່າວໂກກະບໍ່ມີໃຜນອນພີ່ນ້ອງ ເພາະວ່າພໍ່ແມ່ເພິ່ນກະມານີ້ນະພີ່ນ້ອງເນາະ. ທີ່ຈິງລະ ທາງແມ່ລາວຫັ້ນ ແມ່ບ່າວໂກນີ້ແຫຼະພີ່ນ້ອງ ທາງຄອບຄົວນີ້ແຫຼະ ເຂົາກະຊິໄປກິນເຂົ້າ ເຂົາໄປກິນເຂົ້າຢູ່ເຮືອນພຸ້ນເນາະ ເຂົາໄປກິນເຂົ້າແລ້ວກະ ແຕ່ວ່າບໍ່ດົນເຂົາກິນເຂົ້ານະ ແມ່ລາວກິນເຂົ້າແລ້ວກະມາເລີຍຫັ້ນນະ ມາເລີຍແລ້ວກະຢູ່ໃນເຮືອນເລືອກກາເຟບໍ່ລະ ເຮັດຫຍັງວະ? ເລືອກກາເຟ. ຂ້ອຍຫຼິ້ນໂທລະສັບ ອີ່ພໍ່ໂທຫາເຂົາຢູ່. ແບບວ່າຍັງ ແມ່ລາວເລືອກກາເຟ ແບບວ່າທີ່ວ່າກາເຟໝາກມັນຫຼົ່ນຫັ້ນນະພີ່ນ້ອງ ທີ່ວ່າເຂົາເຈົ້າເກັບມັນແລ້ວໝາກມັນຫຼົ່ນ ແລ້ວກະແມ່ລາວກະຊິເລັມ ເລັມມາແລ້ວກະມາເລືອກເອົາຢູ່ເທິງນີ້ພີ່ນ້ອງເນາະ. ຫຼັງຈາກນັ້ນກະມີເອື້ອຍເພິ່ນແຊັດມາເນາະພີ່ນ້ອງເນາະ ແຊັດມາທາງຂ້າງວ່າ ເອີ ຜູ້ເຈົ້າບໍ່ ໂດດ ດມ ແລ້ວກະຄືໄດ້ຍິນສຽງຂວດກາເຟ ພໍດີພໍ່ລາວລົງມາພີ່ນ້ອງ ເກືອບຄືກັນເດ້ ເກືອບຊິບໍ່ໄດ້ຍິນຄືກັນພີ່ນ້ອງ ເພາະວ່າເອື້ອຍລາວກະຍັງບໍ່ທັນໄດ້ນອນເດ້ ແຕ່ວ່າພໍ່ແມ່ບ່າວໂກກະອັດເບິດແລ້ວປະຕູນີ້ ແຕ່ວ່າຢູ່ໃນພຸ້ນແຫຼະພີ່ນ້ອງເນາະ. ມີມື້ນັ້ນພີ່ນ້ອງເອີຍ ທີ່ບ່າວໂກມາກະຍາມສອງຄົນເດ້ ມາແຕ່ປາກເພກັນ ອອກຈາກເຮືອນຕອນນັ້ນ ອອກມາຈາກເຮືອນໂຕນີ້ ທີແລກນັ້ນບ່າວໂກຄິດວ່າເປັນເດັກນ້ອຍ ໂທ້ ແມ່ນເດັກນ້ອຍພີ່ນ້ອງເອີຍ ໂອ້ ຈົນລູກຈົນໃຫຍ່ເລີຍ ລູກລາວຈົນໃຫຍ່ເລີຍພີ່ນ້ອງເອີຍ ກະລີ້ຢູ່ໃນເຮືອນນີ້ພີ່ນ້ອງເອີຍ ລີ້ຢູ່ໃນເຮືອນ ແລ້ວກະບໍ່ເຫັນ ມື້ນັ້ນທີ່ບ່າວໂກຍາມມື້ນັ້ນເບິດມື້ ບໍ່ເຫັນເພິ່ນມາ. ແຕ່ວ່າບ່າວໂກຮູ້ວ່າຄົນຂ້າງໆເຮືອນນີ້ແຫຼະ ແຕ່ວ່າເຮົາບໍ່ຮູ້ວ່າເຮືອນຫຼັງໃດ ໝ່ອງໃດຫັ້ນນະ. ບາດນີ້ມາເຈີເຕັມໆເລີຍ ແຕ່ວ່າເພິ່ນບໍ່ໄດ້ຍອມຮັບເດ້ວ່າຕົວເອງມາລັກ. ແຕ່ຕອນບ່າວໂກຖ່າຍຄລິບແລກ ຕອນແລກໆ ຕອນເມຍເພິ່ນຍັງບໍ່ທັນໄດ້ມາ ແລ້ວກະແມ່ຍ່າເພິ່ນຫັ້ນບໍ່ທັນມາ ແມ່ເຖົ້າແມ່ຍ່າເພິ່ນນະ ຍັງບໍ່ທັນໄດ້ມາ ເພິ່ນກະ ບ່າວໂກກະຂູ່ລາວຢູ່ຫັ້ນແຫຼະ ແບບຊິຕີຊິຫຍັງນີ້ກະ ໃນເມື່ອຖ້າວ່າບ່າວໂກເອງຈັບໄດ້ຢູ່ໃນສວນນີ້ ຍອມຮັບອີກ ຕ້ອງໄດ້ ໂອ້ຍ ຄິດເຫັນສະພາບເລີຍພີ່ນ້ອງເອີຍເນາະ. ເພາະແມ່ລາວກະ ທັງແມ່ທັງເອື້ອຍນັ້ນແຫຼະ ຮ້ອງໄຫ້ຍ້ອນກາເຟນີ້ຫຼາຍເທື່ອ ກະຄືບ່າວໂກນີ້ແຫຼະພີ່ນ້ອງເອີຍ ໄປຖ່າຍຄລິບແຕ່ລະເທື່ອກະຍັງບໍ່ມ່ວນແຫຼະ ບໍ່ມ່ວນໃນໃຈແຫຼະ ເພາະວ່າພໍ່ລາວໂທມາເບີໃດຫັ້ນກະວ່າ ໂອ້ ຄັນລັກແລ້ວເດີກາເຟນີ້ ລັກກະບໍ່ລັກບໍ່ໄດ້ພຸ້ນ ລັກລະຫວ່າງແຈນັ້ນພີ່ນ້ອງ ນັ້ນ ແຈເບື້ອງນັ້ນກັບແຈເບື້ອງນີ້. ແຕ່ວ່າເພິ່ນເຂົ້າມັນມີ ບາງທີກະສອງສາມທາງນະ ບາງທີທາງໜ້າ ບາງທີທາງຫຼັງ ເພິ່ນເຂົ້າໄປ ອັນນັ້ນເຮົາກະບໍ່ຮູ້ ແຕ່ວ່າເຮົາເຫັນຢູ່ຮອຍເຂົ້ານັ້ນພີ່ນ້ອງເນາະ. ແລ້ວກະແບບວ່າ ບັງເອີນມື້ນີ້ພໍ່ລາວຢູ່ພີ່ນ້ອງ ເກືອບບໍ່ເຫັນ. ຖ້າວ່າບ່າວໂກຈັບໄດ້ໃນມື້ນັ້ນ ໃນມື້ວານນີ້ພີ່ນ້ອງເນາະ ແຕ່ບໍ່ວ່າຈັກສະພາບເພິ່ນຊິເປັນຈັ່ງໃດແຫຼະ ຈະໄດ້ໄມ້ໄດ້ຫຍັງກະໃສ່ໂລດແລ້ວ ເພາະວ່າມັນຫຼາຍເທື່ອແລ້ວເດ້. ບາດນີ້ທາງຄອບຄົວແລ້ວກະທາງຄອບຄົວບ່າວໂກ ແລ້ວກະຜູ້ທີ່ເຂົາຫານັ້ນນະ ກະທີແລກກະບ່າວໂກວ່າຊິແຈ້ງກຸ່ມ ຊິແຈ້ງກຸ່ມໃຫ້ມາເອົາເລີຍ ເອົາຜູ້ນັ້ນໄປເລີຍ ໄປເມືອງປາກຊ່ອງພຸ້ນເລີຍ. ບາດນີ້ທາງພໍ່ບ່າວໂກນີ້ໄປແຈ້ງໃນບ້ານກ່ອນ ໄປແຈ້ງນາຍບ້ານກ່ອນ. ບັດນີ້ນາຍບ້ານເພິ່ນກໍວ່າໃຫ້ທັງສອງຝ່າຍນີ້ເວົ້າກັນ ເພາະວ່າເຮືອນໃກ້ເຮືອນຄຽງ ເພາະວ່າເພິ່ນກໍເຄີຍມາຫຼິ້ນ ເມຍເພິ່ນເຄີຍມາແວ່ຫາເອື້ອຍຢູ່ດອກພີ່ນ້ອງ. ພຸ້ນເຮືອນເພິ່ນຢູ່ເທິງ ຢູ່ນີ້ໃກ້ໆ ຢູ່ໃນໂດນ ໜ້າຈະເຫັນຢູ່ດອກພີ່ນ້ອງເນາະ. ດຽວຊິເອົາຕອນທີ່ບິນໂດນຢູ່ເທິງນັ້ນນະ ແປະໄວ້ເນາະພີ່ນ້ອງເນາະ ວ່າເຮືອນເພິ່ນຫຼັງໃດ. ນີ້ໂຕໝາຍວົງງົນນັ້ນແຫຼະພີ່ນ້ອງ ນັ້ນນະເຮືອນເພິ່ນ ດຽວຊິໝາຍໃຫ້. ກໍປະມານນັ້ນພີ່ນ້ອງເນາະ ເຮືອນເພິ່ນ. ແຕ່ວ່າຕອນທີ່ເອື້ອຍຍັງຢູ່ນີ້ ແລ້ວກະຕອນເພິ່ນຍັງບໍ່ທັນເມືອດາກຈຶງຫັ້ນນະ ເມຍເພິ່ນກໍມາຫຼິ້ນພີ່ນ້ອງ ເຄີຍມາຫຼິ້ນຢູ່ ໄດ້ຍິນເມຍເພິ່ນວ່າຢູ່ວ່າຕົວເອງມາຫຼິ້ນ. ແຕ່ວ່າທາງບ່າວໂກກໍໃນມື້ນັ້ນກໍສັງເກດຢູ່ເດ້ ມີແຕ່ວ່າເຮົາຍາມໃນມື້ນັ້ນ ເຮົາວ່າ ໂອ້ ທີແລກເຮົາວ່າສອງຫຼັງ ເຮືອນຫຼັງນີ້ ແລ້ວກໍເຮືອນຫຼັງນີ້ ແລ້ວກໍເຮືອນຫຼັງເທິງ ປະມານນັ້ນ ແລ້ວກໍເຮືອນເບື້ອງຫຼັງຫັ້ນນີ້ ສອງສາມຫຼັງ ເຮົາຄິດວ່າ ເພາະທີແລກເຮົາຄິດວ່າເດັກນ້ອຍ ທີ່ຈິງແມ່ນຜູ້ໃຫຍ່ເນາະ ຜູ້ໃຫຍ່ກະເຮັດກະທຳແບບນີ້ເນາະ ມີລູກມີເມຍ ມີລູກມີເຕົ້າແຫຼະ ແຕ່ເຮົາຄິດວ່າເດັກນ້ອຍ ເພາະວ່າພໍ່ລາວວ່າທີ່ລາວຮຸບກະປະມານເຄິ່ງສອກພີ່ນ້ອງເນາະ ນີ້ ເຄິ່ງສອກປະມານນີ້ ເຄິ່ງສອກນ້ອງນົມ. ແຕ່ວ່າຫຼັງຈາກນັ້ນ ທີ່ລາວຮຸບແລ້ວ ທີ່ເຮົາບໍ່ເຫັນ ເຮົາຈັບບໍ່ໄດ້ ລາວໄປຂາຍ ມັນມີຄົນເຫັນພີ່ນ້ອງເນາະ ເພາະວ່າຈັບໄດ້ມື້ວານນີ້ ແລ້ວກະເຮົາໃຫ້ເຂົາເບິ່ງຮູບແຖວນີ້ ເຂົາ ໂອ້ ເຫັນຢູ່ ເພິ່ນມາລັກຂາຍ ແບບວ່າມາຂາຍກາເຟຄູ່ມື້ ຄູ່ມື້ວ່າຊັ້ນ. ໂອ້ຍ ທີແລກເຮົາກໍບໍ່ຮູ້ດອກພີ່ນ້ອງເອີຍ ພຽງມາຈັບໄດ້ກັບໂຕນ ຈຶ່ງໄດ້ຮູ້ວ່າ ໂອ້ ຜູ້ນີ້ນີ້ດອກ ມາລັກກາເຟ. ນີ້ກໍເປັນກາເຟເອື້ອຍເບິດເລີຍພີ່ນ້ອງ ມັນກາເຟເຮົານີ້ລະ ຢູ່ເຮືອນ ຢູ່ເທິງນີ້. ອໍ ກາເຟແມ່ບ່າວໂກຢູ່ເທິງເຮືອນ. ອັນນີ້ເປັນກາເຟເອື້ອຍພີ່ນ້ອງ ອັນນີ້ ນີ້ກາເຟເອື້ອຍເບິດ. ແລ້ວກາເຟແມ່ບ່າວໂກແມ່ນຢູ່ເທິງເຮືອນ ບໍ່ຮູ້ວ່າຈັກສອບ ຕາກແຫ້ງ ເພາະວ່າເອື້ອຍລາວຕາກແຫ້ງ. ແຕ່ວ່າຕອນນີ້ໝາກສີນີ້ໜ້າຈະບໍ່ແພງມັ້ງ ຍັງບໍ່ທັນໄດ້ແພງພີ່ນ້ອງເນາະ. ແພງແລ້ວຈຶ່ງຊິໄດ້ຂາຍພຸ້ນລະ ຖ້າມັນແພງປະມານເດືອນ 3 ເດືອນ 4 ພຸ້ນພີ່ນ້ອງ ຫຼືວ່າສົງການນັ້ນແພງເດ້ ຊ່ວງນັ້ນ ປະມານນັ້ນພີ່ນ້ອງ. ດຽວບ່າວໂກຊິເມືອເຮືອນກ່ອນພີ່ນ້ອງເອີຍ ໃຫ້ ມື້ນີ້ໃຫ້ນ້ອງຊາຍເພິ່ນຢູ່ຜູ້ດຽວເລີຍ ເພາະວ່າແມ່ລາວກໍໄປເລັມກາເຟ ໄປເກັບກາເຟນະພີ່ນ້ອງ. ແຕ່ວ່າບໍ່ແມ່ນຊິເກັບກາເຟຢູ່ຕົ້ນນະພີ່ນ້ອງ ພີ້ເກັບເລັມຕາມພື້ນດິນເປັນຈັ່ງຊີ້ນະ ທີ່ວ່າມັນ ໝາກມັນຫຼົ່ນມັນເຫ່ຍນະ ເພິ່ນໄປເລັມໝາກແນວນັ້ນເອົາພີ່ນ້ອງເນາະ. ໃຫ້ນ້ອງຊາຍຢູ່ເຮືອນເອົານີ້. ສະບາຍດີເວີຍ. ສະບາຍດີ. ນີ້ລະນ້ອງຊາຍຫຼ້າພີ່ນ້ອງເນາະ ເພິ່ນ ມີແຕ່ເພິ່ນແຫຼະຂັບລົດໄຖລົດ ອັນນີ້ນີ້ໄປພາພໍ່ແມ່ໄປຮົ້ວໄປສວນພີ່ນ້ອງນະ. ເພິ່ນຈັກປີແລ້ວລະຕອນນີ້? 13. 13 ແມ່ນແຫຼະ ເພິ່ນເກີດ 23 ບໍ່ແມ່ນ ປີ 2013. ນີ້ແຫຼະເຮືອນເອື້ອຍພີ່ນ້ອງເອີຍເນາະ. ພີ້ ອັນນີ້ກໍເປັນກາເຟເອື້ອຍຕົວນີ້ນີ້ ແຕ່ວ່າກາເຟພໍ່ແມ່ແມ່ນວ່າຢູ່ເທິງ. ດຽວຊິພາຂຶ້ນໄປເທິງກ່ອນພີ່ນ້ອງ ໄປ. ອັນນີ້ເປັນກາເຟພໍ່ແມ່ຢູ່ເທິງພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຈັກສອບເດ້. ໝາກແຫ້ງເດີພີ່ນ້ອງເດີ ໝາກທີ່ວ່າແດງແບບນັ້ນ ແລ້ວກໍຕາກ ແລ້ວກໍແຫ້ງ ມັນແຫ້ງ ເຂົາຊິປະຢູ່ເທິງນີ້ ແຕ່ວ່າບໍ່ຮູ້ຈັກສອບ. ດຽວເຮົາເມືອເຮືອນກ່ອນພີ່ນ້ອງເນາະ ເພາະວ່າໃຫ້ນ້ອງຊາຍລາວຢູ່ນີ້ ໄປລັອກປະຕູເດີ. ນີ້ ຊອຍທາງເຂົ້າເຮືອນເບື້ອງນີ້ ມັນກະບໍ່ໄດ້ໄກປານໃດດອກພີ່ນ້ອງເອີຍ. ໄປເຮືອນພໍ່ແມ່ ໄປເຮືອນຫາເຮືອນເອື້ອຍ. ຂີ້ລັກຫຼາຍ. ຂີ້ລັກແຮງຫຼາຍຊ່ວງນີ້. ກໍມາຮອດເຮືອນຮອດຊານ ເມື່ອຄືນກໍນອນຜູ້ດຽວນີ້ແຫຼະພີ່ນ້ອງເອີຍ ຢູ່ນີ້ ເຮືອນຫຼັງນີ້. ກະ ແຕ່ວ່າເມື່ອຄືນນີ້ເຢັນ ເຢັນພີ່ນ້ອງເອີຍ ໜາວ ໜາວ. ເພິ່ນຄິງໄຟເຮົາ ເລີ່ມແຫ້ງແລ້ງແລ້ວບາດນີ້ພີ່ນ້ອງເອີຍເນາະ. ນ້ຳອັນນີ້ກໍຊິບົກໄປຈັກໜ່ອຍນີ້ ໜອງນີ້ ໜອງຕົວນີ້. ນີ້ແຫຼະເຮືອນຊານບ້ານຊ່ອງພີ່ນ້ອງ ອັນນີ້ ປະມານນີ້. ແລ້ວກະເພາະວ່າມື້ນີ້ກະທາງແມ່ລາວກະໄປເລັມກາເຟ ເລັມກາເຟທີ່ວ່າໝາກມັນຫຼົ່ນເດ້ ບາດນັ້ນເລັມຢູ່ກົກບໍ່ແມ່ນພີ່ນ້ອງເນາະ. ອັນນີ້ເກັບຈາກທີ່ວ່າມັນຫຼົ່ນຫັ້ນ ແຕ່ວ່າດຽວນີ້ກະຈັກໂລເທົ່າໃດ ໂລ 30 ບໍ່ ຫຼືວ່າ 50 ເຮົາກໍຍັງບໍ່ຈື່ເຫັນ ແຕ່ວ່າເຂົາເຈົ້າໄປເລັມພີ່ນ້ອງນະ. ແຕ່ກ່ອນບ່າວໂກກໍໄປເລັມຄືກັນ ເຄຍຕາມຊ່າງຕາມສວນບໍລິສັດນັ້ນ. ໂອ້ ນ້ອງເອີຍ ກະທາງບ່າວໂກເອງກະ ບາງທີຖ້າເບິ່ງນະພີ່ນ້ອງເນາະ ບາງທີກະຊິໄດ້ລົງໄປທາງພຸ້ນແຫຼະ ບ້ານນ້ອງອຳພອນເນາະພີ່ນ້ອງເນາະ. ບາງທີບ່າວໂກຊິລົງໄປຫາເພິ່ນ ຊິໄປຫານາງເອກເຮົາພີ່ນ້ອງເອີຍ ແລ້ວກະຈັກຮອດໃສແລ້ວເພງເພິ່ນຫັ້ນເນາະ. FC ເພິ່ນກໍຂໍມາຫຼາຍໆ ພີ່ນ້ອງເອີຍ ກັບເພງນ້ອງອຳພອນ ເພິ່ນວ່າ ດອກຟ້າຄືນຄອນແດ່ ເພິ່ນໃຫ້ຂໍ ພີ່ນ້ອງເອີຍເນາະ. ເຫັນ FC ເພິ່ນຄອມເມັນ ແຕ່ວ່າບ່າວໂກກໍສົ່ງໄປແລ້ວເດີ ເພງທີ່ວ່າດອກຟ້າຄືນຄອນນັ້ນນະ ສົ່ງໄປແລ້ວ ແລ້ວກະເພງໄກເກີນຝັນບໍ ເພງລາວຫັ້ນນີ້ແຫຼະພີ່ນ້ອງເອີຍ. ແລ້ວກະຜູ້ໃດຢາກໃຫ້ເພິ່ນຮ້ອງເພງໄທ ຫຼືວ່າເພງລາວ ກະຄອມເມັນມາໄດ້ເນາະພີ່ນ້ອງເນາະ ຄອມເມັນມາເລີຍໃນຄລິບນີ້ເລີຍກໍໄດ້ພີ່ນ້ອງເນາະ. ດຽວບັດເຮົາລົງໄປ ກະຊິໃຫ້ນ້ອງເພິ່ນຮ້ອງສົດໃຫ້ທາງພໍ່ແມ່ພີ່ນ້ອງເພິ່ນໄດ້ຟັງພີ່ນ້ອງ. ແຕ່ວ່ານ້ອງບອງກໍຮ້ອງເພງໄດ້ຄືກັນເດີພີ່ນ້ອງເດີ. ນ້ອງບອງເພິ່ນກໍຮ້ອງເພງໄດ້ຄືກັນ ເພາະວ່າໄດ້ເຫັນທາງນ້ອງອຳພອນເພິ່ນວ່າ ນ້ອງບອງກໍຢາກຮ້ອງເພງຄືກັນ ເພິ່ນວ່າພີ່ນ້ອງເອີຍ. ດຽວເຮົາໄປເບິ່ງນຳກັນເນາະພີ່ນ້ອງ ວ່ານ້ອງບອງເພິ່ນຊິຮ້ອງເພງຫຍັງເນາະ. ຖ້າວ່າເຮົາລົງໄປດຽວຊິແຊັດຫາ ແຕ່ວ່າເຮົາລົງໄປຢູ່ແນ່ໆນຳພີ່ນ້ອງເນາະ. ໄປຫານ້ອງອຳພອນພີ່ນ້ອງເນາະ ເພາະວ່າໄດ້ແຊັດໄດ້ຄຸຍກັບເພິ່ນແລ້ວພີ່ນ້ອງເນາະ. ເລື່ອງທີ່ບ້ານນ້ອງນ້ອຍ ແລ້ວກະບ້ານນ້ອງໃໝ່ ແມ່ນທາງບ່າວໂກກະໄດ້ຊື້ໄມ້ສະຫຼາບໄປຮຽບຮ້ອຍພີ່ນ້ອງ. ດຽວເຂົາເຈົ້າມາສົ່ງມື້ນີ້ ແລ້ວກໍຊິໃຫ້ບ່າວມິກເພິ່ນຖ່າຍ ແລ້ວອັບເດດພີ່ນ້ອງເນາະ. ທາງພໍ່ເພິ່ນ ທາງພໍ່ຄູແສງດາລາເພິ່ນ ເພິ່ນວ່າເອົາເງິນທີ່ເຫຼືອໂຕ 148,000 ເພິ່ນວ່າໃຫ້ບ່າວໂກຊື້ນ້ຳມັນເລີຍ ແຕ່ວ່າບໍ່ເປັນຫຍັງເນາະພີ່ນ້ອງນະ ກໍບໍ່ເປັນຫຍັງ. ດຽວຊິໃຫ້ຊື້ແນວຢູ່ແນວກິນໃຫ້ທາງພໍ່ນ້ອງນ້ອຍໄປນຳພີ່ນ້ອງເນາະ. ບັດນີ້ບາງທີມັນຍາກ ມັນແບບວ່າເຮົາເດີນທາງໄກໄປຫັ້ນນະພີ່ນ້ອງເນາະ. ຖ້າຜູ້ໃດທີ່ຢາກສະໜັບສະໜູນ ຫຼືວ່າຢາກຊ່ວຍເຫຼືອບ້ານນ້ອງນ້ອຍເນາະພີ່ນ້ອງເນາະ ກະສາມາດຕິດຕໍ່ທາງບ່າວເຈັບໄດ້ເດີພີ່ນ້ອງເດີ ເພາະວ່າເພິ່ນຢູ່ໃກ້ແດ່ ກໍຄືບ່າວໂກຢູ່ໄກຈັ່ງຊີ້ພີ່ນ້ອງເນາະ ຢ້ານບໍ່ທ່ວງບໍ່ທັນ ຫຼືວ່າມັນຊ້າ ຢ້ານ FC ເຂົາຂ້ອງຫັ້ນນະ. ແລ້ວກະຜູ້ໃດຢາກສະໜັບສະໜູນ ຫຼືວ່າຊ່ວຍເຫຼືອເຮັດບ້ານນ້ອງນ້ອຍ ແມ່ນວ່າຕິດຕໍ່ທາງບ່າວເຈັບເລີຍພີ່ນ້ອງເນາະ. ທາງນັ້ນເລີຍ ບັດນີ້ເພາະວ່າບ່າວໂກກໍຢູ່ໄກຈັ່ງຊີ້ພີ່ນ້ອງ ບາງທີບໍ່ໄດ້ໄປອີ່ຫຍັງຫັ້ນ ຢ້ານເຂົາຂ້ອງເງິນຂອງທີ່ FC ເພິ່ນຝາກມານັ້ນແຫຼະພີ່ນ້ອງເນາະ. ແລ້ວກະຝາກທາງບ່າວເຈັບສານຕໍ່ພີ່ນ້ອງເນາະ. ບາງທີກໍທາງທີມງານກໍຊິໄດ້ລົງໄປນະພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າມື້ໃດ ບ້ານ ບ່າວຕູນນະ ກໍຊິຍໍແດ່ ເພາະວ່າຄົນເສຍຢູ່ບ້ານເພິ່ນໄດ້ຍິນເພິ່ນວ່າ ພີ່ນ້ອງເນາະ ຄົນໃນຫ້າມອອກ ຄົນນອກຫ້າມເຂົ້າ ເພິ່ນວ່າ ພີ່ນ້ອງເນາະ. ບັດນີ້ກໍທາງບ່າວໂກກໍຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະ. ແລ້ວກໍຢ່າຂ້າມໂຄສະນາ ນັ້ນແຫຼະຄືກຳລັງໃຈໃຫ້ບ່າວໂກ ພໍ່ແມ່ພີ່ນ້ອງເນາະ. ບັດນີ້ບ່າວໂກກໍຂໍຕົວລາໄປກ່ອນ ດຽວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ. ບາຍບາຍ.